2 ແມັດ. ສອງ ສອງ ເອົາຄ່າວ ໆ ບໍ່ໄດ້ວ່ານັ້ນໃດ ເອົາສາມນະ ສີ່ ຜູ້ນີ້ນະ ໄມ້ຕົວນີ້ນະ ຍັງ ເອົາ ໂອເຄ ເອົາສີ່ໂລດ ເອົາມາ ເອົາ 4 ແມັດ ໄປ. ເອົາ ເປີດພາບມາຢູ່ທາງບ້ານໜອງຫົວເດີ ບັດນີ້ເດີພີ່ນ້ອງເອີຍເນາະ. ເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ພັກຜ່ອນພີ່ນ້ອງເອີຍ ເດີນທາງມາກໍໄດ້ ພັກຊົ່ວໂມງສອງຊົ່ວໂມງເນາະ ເພື່ອຊິມາຮອດ. ອາກາດມັນຮ້ອນແຮງພີ່ນ້ອງເອີຍເນາະ. ຂັບລົດຈັກນີ້ແບບ ໂອ້ຍ ເວລາອາຍແດດມານີ້ ມັນຢາກເປັນລົມພີ່ນ້ອງເອີຍເນາະ. ຮ້ອນ ອຸນຫະພູມ 39 ອົງສາພີ່ນ້ອງເອີຍເນາະ ເກືອບ 40 ພີ່ນ້ອງເອີຍ ໂພດໂພ. ມາຫາທາງນ້ອງຫົວເພິ່ນກ່ອນພີ່ນ້ອງເອີຍເນາະ. ພໍປັບຮຽບຮ້ອຍພີ່ນ້ອງເອີຍເນາະ. ດັນມາທາງພີ້ພ້ອມເນາະ. ສະບາຍດີເດີເນາະ. ເອົາ ຂໍອະນຸຍາດແດ່ ໃຜເດ້ຢູ່ທາງຫຼັງນະ? ເອື້ອຍ. ຮະ? ເອື້ອຍ. ມາຊ່ອຍອັນນີ້ບໍ່? ເອື້ອຍ ຫຼືວ່ານ້າສາວ ນ້າສາວ. ເອົາ ສະບາຍດີເດີເອື້ອຍເດີ. ສະບາຍດີ. ເອົາອອກ ໂດຍ ແບບວ່າອອກທຶນຊ່ອຍກັນບໍ່? ອອກທຶນນຳກັນ ລະຈຸມກັນ ບັດກຳໄລລະແບ່ງກັນ ແບ່ງກັນ. ຂາຍອັນມັດເທົ່າໃດ? ບໍ່ແມ່ນ ຖົງເທົ່າໃດບາດນີ້? ຖົງ 10 ສົ່ງ ຄືບໍ່ຂາຍຖົງ 20 ໂລດ? ໃຜຊິຊື້? ເອົາ ສາມໜ່ວຍເນາະ ສາມລູກເນາະ ສາມລູກ 20 ເນາະ. ຂ້ອຍເຫັນເຂົາເຈົ້າຂາຍຂ້າງນອກ ເຂົາເຈົ້າຂາຍຢູ່ປະມານ 20,000 ກີບຖົງໜຶ່ງ. ອັນນີ້ກໍຍັງເຂົາວ່າ ເອົາ ກໍບໍ່ໃສ່ສາມອັນ ສາມອັນລະ 20 ສາມອັນລະ 10 ເຂົາຢາກໄດ້ ສາມອັນ 10. ເອົາແຮງລົງທຶນ ບໍ່ໄຫວແລ້ວແບບນັ້ນເນາະ. ນ້ຳມັນກໍຫຼາຍ. ແມ່ນໆ ເປັນຄວາມເຈົ້າເອື້ອຍ ນ້ຳມັນກໍແພງຊ່ວງນີ້ນະ. ຕົ້ມແຕ່ດົນແລ້ວບໍ່? ຫາກະຕົ້ມ ຫາກະຕົ້ມ. ໂດຍ. ຫາກະໄປເອົາມາບໍ່ຫົວ? ແມ່ນ. ຄິດວ່າຕົ້ມແຕ່ດົນແລ້ວ ຂີ່ລົດມາ ຂີ່ລົດມາແຕ່ພຸ້ນນະ ແນມມາເຫັນວ່າ ໂອ້ ຕົ້ມເຂົ້າໂພດຊິສຸກແລ້ວລະວ່າ ທາງຫົວພີ່ນ້ອງເອີຍເນາະ. ປາດໂທ້ ບາດນີ້ເນາະ ຄັກແລ້ວບາດນີ້ ດັນມາຮອດພີ້ເລີຍພີ່ນ້ອງເອີຍ ຖົມຢູ່ນີ້ເລີຍບາດນີ້ເນາະ. ຕົກລົງຊິສ້າງບ່ອນໃດນີ້ເນາະ? ບ່ອນຫັ້ນ ບ່ອນຫັ້ນເນາະ ໝ່ອງເກົ່າເນາະ. ໂດຍ. ເພິ່ນເອົານຳເທົ່າໃດນະ? ອີສະ ຄ່າດຸດຄ່າຫຍັງນີ້ແຫຼະວະ? ລ້ານຫ້າ. 1,500,000 ກີບ. ແມ່ນ. ເຈົ້າກ່ອນເທົ່າໃດເພິ່ນວ່າ? 3 ລ້ານ. 3 ລ້ານແລ້ວເນາະ. ແມ່ນ. 3 ລ້ານ ສະແດງວ່າກໍຖືກຢູ່ເນາະ ຄະແນນວ່າເຮົາໄປຈ້າງເທົ່ານັ້ນມື້ນັ້ນຮຽບຮ້ອຍແລ້ວເນາະ. ໂດຍ. ອັນນີ້ຄົນຢູ່ໃສຫັ້ນເນາະ? ບ້ານດົງນ້ອຍ. 1,500,000 ກີບ ເພິ່ນດັນມາໃຫ້ພີ້ພີ່ນ້ອງ ດັນມາຖົມພີ້ເລີຍເນາະ. ຖົມເຕັມມາເລີຍຢູ່ບ່ອນນີ້ເນາະ. ໂອ້ ເພິ່ນໃຊ້ເວລາດົນເຕີບບໍ່? ບໍ່ໄດ້ດົນ ປະມານ 2 ຊົ່ວໂມງ. 2 ຊົ່ວໂມງ. ປະມານນັ້ນ. ມັນບໍ່ໄດ້ ດິນບໍ່ໄດ້ແຂງແຮງບໍ່? ໝ່ອງຫັ້ນນະ ບໍ່ໄດ້ແຂງປານໃດ. ເພິ່ນເຮັດກໍ ເວລາເພິ່ນໄຖລົງຄືຊິອ່ອນຢູ່ ຄິດວ່າພີ່ນ້ອງ ເບິ່ງດ້ວຍຕາເປົ່າຄືວ່າຄືຊິເຫັນຍາກເນາະ. ແຕ່ວ່າເວລາເພິ່ນເຮັດຕົວຈິງກໍຄືວ່າແຫຼະ ລົດເນາະ. ແມ່ນ. ຄືເຮົາແນມເບິ່ງຄືວ່າຄືຊິຍາກຫັ້ນນະພີ່ນ້ອງເອີຍເນາະ. ຄືພໍ່ຕູ້ນັ້ນເວົ້າແຫຼະວ່າຕ້ອງເຮັດແບບອີ່ຫຍັງແຫຼະ ເພິ່ນວ່າຕ້ອງສອງຂັ້ນຕອນ ສາມຂັ້ນຕອນ ແລ້ວກໍເອົາມາດຸດມາພີ້ ເພິ່ນວ່າເນາະ. ເອົາ ຄືຢູ່ນີ້ຄືບໍ່ເຫັນເອົາເຂົາຊະ? ເຂົາຊິເຂົ້າມາກໍເຂົ້າຍາກ. ມາກັບບ່າວຕູນພີ່ນ້ອງເອີຍເນາະ. ສະບາຍດີເດີບ່າວຕູນເດີ. ລາວຊິເປັນລົມເນາະ. ເກືອບຕາຍ. ແດດອີ່ຫຼີເນາະ. ໃສ່ ຫາກະເຊົາເຈັບຫົວເລີຍນີ້. ຮະ? ເມື່ອວານນີ້ ເມື່ອວານມື້ຊືນນີ້ໄປຂາຍກະເລັມລະ ມື້ຄືນນີ້ເຈັບຫົວ. ເອົາເຮັດ ສະບາຍດີ ຮັບເຮັດກະແລັມພ້ອມບໍ່? ແມ່ນ. ເອົາ ເຈົ້າໄປຮັບຢູ່ໃສກະແລັມ? ຢູ່ເຊໂປນພຸ້ນ. ແມ່ຄ້າໄປຮັບກະແລັມຂາຍເທື່ອດຽວໜຶ່ງກໍເຈັບຫົວ. ສອງມື້ສາມມື້ໄປຂາຍກະແລັມ ມື້ຄືນນີ້ ປ້າ ເຈັບຫົວ. ແລ້ວຫາກະເຊົາກິນຢາ ກິນຢາເບົາ ມື້ນີ້ຖືວ່າສຸດ ໃຫ້ຫັ້ນ ແລ້ວກໍມັນກໍເລີຍເຊົາໆ ແລ້ວມື້ນີ້ຈຶ່ງໄປເອົາໝາກສາລີ. ນີ້ແຫຼະ ອາກາດມັນຮ້ອນນ້ອງເອີຍ. າໄປຮັບມາເທົ່າໃດນັ້ນນະ? ແມ່ນຫຍັງຫັ້ນນະ? ໝາກສາລີນະ ໄປຮັບມາເທົ່າໃດ? ອັນ 210,000 210,000 ສອບໜຶ່ງ. ແມ່ນ ສອບໜຶ່ງມີຈັກຝັກ? ມີອັນສາມ ສາມ ສາມເທົ່າໃດ? 300 90 ອໍ 90 ໜ່ວຍ. 90 ຝັກ 90 ຝັກ 90 ຝັກ ປະມານນັ້ນ 90 ຝັກ ຂາຍສອງຝັກ 10,000. ບໍ່ ຮະ? ສອງຝັກ ສອງຝັກ 10,000 ສອງຝັກ 10 260,000 ໄດ້ກຳໄລຢູ່ 200,000 ກວ່າ. ຫັກຄ່ານ້ຳມັນອອກແລ້ວບໍ່ນີ້ນະ? ຍັງ ບໍ່ ຍັງ ຍັງຢູ່. ເອົ້າ ປະມານ 80 ພຸ້ນແຫຼະ. ສຸກແລ້ວບໍ່? ສຸກແລ້ວ ຍັງ ຮະ? ຍັງ. ເອົາແມ້ ສຸກແມ້ ຊິຊື້ຊ່ອຍນີ້. ຈັກໜ້ອຍກໍວ່າ ຢາກຢູ່ ຂ້ອຍກໍໄດ້ ຊິຊື້ຊ່ອຍເພິ່ນຢູ່. ເອີ ຈັກ 10 ຈັກ 20 ກຳໄລໄດ້ນັ້ນໄດ້. ຍັງໄດ້ບອກກຳໄລ. ເອີ ໃຊ້ທຶນມັນເດ້ຊະ. ເອີ ທຶນນັ້ນກຳໄລຢູ່ໃນກະສອບ. ເອີ ເອີ ໃນໝໍ້ນະ ໃນໝໍ້ນະທຶນ. ແມ່ນ. ບໍ່ໃຊ້ເວລາ ໃຊ້ກຳໄລ ຈັກນາທີຕົ້ມ ອັນນີ້ ຢູ່ໃນ ໃຊ່ ກຳໄລຢູ່ຫ້ອງນ້ຳ. ເອີ ຄືເອົາໄປຊ້ອນໄວ້ຢູ່ຫ້ອງນ້ຳບໍ່? ປະໄວ້. ໂອ້ ຢ້ານມັນຫ່ຽວບໍ່? ໃສ່ຫົວ ພໍນີ້ເດ້ປະຕູນ. ໂອ້ ກຳໄລມັນຢູ່ນີ້. ແມ່ນ. ຈັກຝັກເລີຍຢູ່ຫັ້ນນະ? ສາມ ອັນ ຖ້າເຮັດອັນນັ້ນ 28 ຖົງ. 28 ຖົງ. ຖ້າເຮັດຢູ່ຫັ້ນ ແມ່ນ 28 ຖົງ. ແມ່ນ. 28 ຖົງກໍເທົ່າໃດ? ຖົງລະ 10,000 280,000 ບໍ່? ແມ່ນ. ເນາະ ປະມານນັ້ນແຫຼະເນາະ. ເອົາ ນີ້ກໍເປັນກຳໄລ. ຕົວນີ້ຕົ້ນທຶນຕົວນີ້. ແມ່ນ. ສຳລັບແລກຕ້ອງຕົ້ມ ເດ້ ເດືອດແລ້ວເດ້ ໃຫ້ປະຕູ ຕົ້ນທຶນນີ້ຂາຍກ່ອນ. ເດືອດແລ້ວ ເດືອດແລ້ວ ໃກ້ຊິໄດ້ກິນແລ້ວແຫຼະ. ຕົ້ມປະມານ 30 ນາທີໄດ້ບໍ່? ບໍ່ໄດ້ເນາະ ເນາະ ກໍຊົ່ວໂມງ ປະມານຊົ່ວໂມງພຸ້ນແຫຼະພີ່ນ້ອງ ເພາະວ່າຄ້ຽວໃຫ້ມັນ ມັນນຸ້ມເດ້ ບໍ່ສຸກ ເຂົ້າກໍບໍ່ແຊບ ໜຶ້ງທ້ອງເດ້ເນາະ. ເຮົາກໍຄືກັນນັ້ນແຫຼະ ເຮົາກໍຄືກັນ ເຮົາກິນ ເຮົາກໍໜຶ້ງທ້ອງເດ້. ຕົວສຸກແລະບໍ່ສຸກໃຜຊິຢາກກິນ. ແມ່ນ ເຮົາກໍຄື ເຮົາຂາຍຫຍັງກໍຕ້ອງ ບໍ່ໄດ້ລົງທຶນກັບນາຍຄູບໍ່ນັ້ນນີ້ນະ? ລາວຄາວຽກ ລາວໄປຄາສອນເດ້. ລາວສອນບໍ່ມື້ນີ້? ມື້ນີ້ບໍ່ໄດ້ສອນ ມື້ວານນີ້ລາວສອນ. ຄັກຢູ່ເນາະ ຄັກຢູ່ ຄັກຢູ່ ປະຕູນເດີ. ຢູ່ພີ້ຄືບໍ່ຖົມໃຫ້ມັນເບິດຊະ ຄືບໍ່ຖົມເຄິ່ງໜຶ່ງ? ໂອ້ ເສຍດາຍອັນນີ້ ແມ່ເພິ່ນເສຍດາຍໝາກເຜັດ. ປ້າ ພິກລາວບໍ່ງາມ ລາວເສຍດາຍ. ກໍຖອນອອກກໍໄດ້ ຖອນໄປປູກໝ່ອງໃໝ່ພຸ້ນເນາະ ເທິງພຸ້ນເນາະ. ພວກເພິ່ນລົງມືເຮັດໃຫ້ນະ ຊິໄດ້ເຕັມລະບົບເລີຍທາງນີ້. ຈັກໜ້ອຍຊື້ດິນມາຖົມອີກນີ້ ຈັກໜ້ອຍເນາະ. ກໍດີແຫຼະ ເຈົ້າຊິໄດ້ເສຍຫຼາຍກິນຫຼາຍກໍ່ເດ້. ເທົ່າໃດເກາະຈ້າງເພິ່ນ? ລ້ານຫ້າ ລ້ານຫ້າ. ໂດຍ. ຜູ້ກ່ອນ ຜູ້ກ່ອນນະ ຜູ້ກ່ອນນະຢາກໄດ້ 3 ລ້ານ. ຄືບໍ່ເອົາລົງຕາລາງນຳແດ່ເລີຍ. ເອີ ກວດລົງຕາລາງນຳນີ້ ຈັກໜ້ອຍພັດເດືອນນີ້ ເດືອນ 6 ເດືອນ 7 ມານີ້ ໂຍ ຮຽບຮ້ອຍຕິ ຈະໄດ້ຊື້ປາມາປ່ອຍພຸ້ນແຫຼະ. ນ້ຳມັນໄຫຼເຂົ້ານີ້ຕິ. ເອົ້າ ມັນສູງບໍ່ເນາະອາຈານເນາະ? ຢູ່ທາງນີ້ສູງເນາະ. ເອີ ເບິ່ງກ່ອນນີ້ ຢູ່ທາງນີ້ສູງ ມັນຊິໄຫຼເຂົ້າຫ້ອງດ້ານລ່າງ ຢູ່ທາງກາງບາດນີ້. ໂອ້ ປານິນແລ້ວເຈົ້າ ໃນໝ່ອງນີ້ເນາະ ນ້ຳຢູ່ຫັ້ນກໍໄຫຼລົງຢູ່ນີ້ແຫຼະນີ້. ມາຫຼຸດມື້ໃດ ມື້ວານນີ້ບໍ່? ໂດຍ. ຄືໝ່ອງເກົ່າ ຕັ້ງຮ້ານຄ້ານະ? ແມ່ນ ຕັ້ງໝ່ອງນັ້ນ. ອໍ ເອົາໝ່ອງອັນທີ່ເວົ້າໄວ້ນັ້ນເນາະ ຄືວ່າ ໄດ້ແບບຢູ່ບໍ່? ບອກເຂົາເຈົ້າ. ນ້ອງວ່າຢາກໄດ້ຄື ເບິ່ງກ່ອນ ບໍ່ ເວົ້າອັນນີ້ນະ ໝ່ອງ ພໍດີທາງບ່າວຕູນໄດ້ເດີນທາງຂຶ້ນມາພ້ອມກັບທາງອາຈານລາວ ມາຮອດຈອດເຖິງເປັນທີ່ຮຽບຮ້ອຍເດີພີ່ນ້ອງເດີເນາະ. ສະບາຍດີ ແລະ ສະຫວັດດີເບິດທຸກຜູ້ທຸກຄົນເນາະ. ເວລາຕັ້ງເສົາຕັ້ງຮອດໃສ? ຊ່ວງແລງໆ ພີ່ນ້ອງເອີຍ ຮອດພຸ້ນ. ຕັ້ງສ່ຳໃດ? ຍາວສ່ຳໃດ? ເອີ ຊິເອົາປະມານເທົ່າໃດ? ຊິເອົາປະມານຈັກແມັດ? 4 ຄູນ 5 ຄູນ 8 5 ຄູນ 8. ແມ່ນ. ຄວາມກວ້າງນີ້ 5 ແມ່ນ ຍາວ ຄວາມຍາວນີ້ປະມານ 8 ແມັດ. ແມ່ນ. ໂອ້ ເຕີບໜຶ່ງເດ້ປະຕູນເອີຍ. 26 ຕົ້ນ 26 ຕົ້ນ. ໂດຍ. ຮອດໃສ? ມັນຊິບໍ່ຍາວອຸ້ມເລື່ອງຢູ່ບໍ່ເຮີ້ຍ? ເຈັດເປັນຫຍັງ? ເຮືອນເຈົ້ານີ້ຄວາມຍາວຍັງບໍ່ໄດ້ຮອດ 8 ເດ້ນີ້ນ້ອງເອີຍ. ເອົາ ຕາມຊື່ໄດ້ນີ້ ເຮືອນຍັງບໍ່ໄດ້ຮອດເດ້ນີ້ ຄວາມຍາວນີ້. ປະມານ ເອົາເທົ່າໃດ? ຮະ? ຊິຖາມຊາວ່າເອົາປະມານເທົ່າໃດ? ອັນທາງລາວບ່າວເຈົ້າ ເພິ່ນ ເພິ່ນຄຳນວນວ່າຈັ່ງໃດ? ເພິ່ນເວົ້າແນວໃດຊະ? ຮະ? ວ່າ ກະດອກປະ ຄວາມກວ້າງ 5 ຄວາມຍາວແປດ ຄວາມຍາວແປດ. ບໍ່ທຳມະດາເດ້ຫົວເອີຍ. ຍາວໂພດບໍ່? ໂອ້ ບໍ່ແມ່ນຫຍັງດອກ ມັນຊິເອັນນີ້ແຫຼະ. ແມ່ນ ຫ້ອງກວ້າງໃດ໋. ແມ່ນໆ ເພາະວ່າມັນຍາວຫັ້ນນະ ມັນກວ້າງແຮງຫັ້ນນະ. ບໍ່ນີ້ ຊິເອົາກວ່າເຮືອນນີ້ເນາະ. ຊິເອົາຊ່ຳໃດ? ຄັກແນ່ນີ້ ບໍ່ ອັນ ເອົາ ເອົານີ້ ແຕ່ສົມມຸດວ່າເອົາແມ່ ຄວາມຍາວເຮືອນເຈົ້ານີ້ເທົ່າໃດນີ້? ສອງຫ້ອງ 5 ແມັດບໍ່? 5 ຄູນ 4 ນີ້ ເຈົ້າເບິ່ງຕົວຢ່າງ ຄວາມກວ້າງນັ້ນ 4 ແມັດ ຄວາມຍາວນັ້ນ 5 ນີ້ ຍັງໃຫຍ່ຊ່ຳນີ້ເດ້ນ້ອງເອີຍ. ອັນນີ້ນີ້ເຈົ້າຄວາມກວ້າງ 5 ບໍ່? ຄວາມກວ້າງ 5 ຍາວ 8. ພີ້ແຫຼະ ຕົກພີ້ແຫຼະພີ້ ລົດໄຟໂລດນ້ອງ ຈາກພຸ້ນ ຈາກພຸ້ນມາພີ້ ອາຈານລາວຢືນ ຕົກພີ້ ຍາວໂພດວ່າ ເອົາປະມານ ເອົາຫົກຊະເຮົາ ເອົາ ໃຫ້ວ່າເນາະ ວ່າ ບໍ່ແມ່ນຫຍັງດອກ ໜຶ່ງມາມັນ ອັນຄ່າໃຊ້ຈ່າຍ ງົບ ແນ່ນອນ ປະມານ ເອົາ 5 ຄູນ 6 ບໍ່? ຄ່າໃຊ້ຈ່າຍນີ້ຄ່ອນຂ້າງຈະເຍອະ ເອົາ 5 ຄູນ 6 ບໍ່? ທາງລາວບ່າວເຈົ້າອອກຄວາມຄິດເຫັນແນວໃດ ຖາມກ່ອນ. ບໍ່ ແລ້ວແຕ່ເຮົາຊິມັກ ແລ້ວແຕ່ເຈົ້າຊິເອົາ. ແຕ່ນ້ອງບໍ່ຮູ້ ນ້ອງກໍເລີຍຖາມເອື້ອຍອ້າຍ ແລ້ວກໍຖາມເພິ່ນ. ສີ່ນີ້ກໍກວ້າງຢູ່ໃດ໋ 5 ຄູນ 4 ນະ. ນີ້ເຮືອນ ນີ້ ເຮືອນໃຫຍ່ແລ້ວນີ້ ເຮືອນເຈົ້າ 5 ຄູນ 4 ເດ້ ຄວາມກວ້າງໄດ້ສີ່ນະ. ຄວາມຍາວນີ້ຫ້າ ຄວາມຍາວນະຫ້າ ນີ້ແຫຼະ ວັດເອົາ ຈາກແຖວນັ້ນໄປຫາແຖວນັ້ນນີ້ຫ້ານີ້ ສົມມຸດວ່າຕັ້ງຢູ່ນີ້ ຄວາມຍາວນີ້ ກໍຈະ 5 ແມັດ 6 ແມັດກໍຊິລວມໃສ່ກັບອັນເຮືອນກິດຕະໄພເລີຍນີ້. ເອົາ ສົມມຸດວ່າ 6 ແມັດນີ້ ເອົາ ເຮືອນໃຫຍ່ເຈົ້ານີ້ ເຈົ້າກໍໄລ່ເບິ່ງ ຊິປະມານນີ້ໂລດລະ ຄວາມຍາວຫົກ ຄວາມກວ້າງຫ້າ. ຕ້ອງຫາແນວມາວັດເບິ່ງວ່າ ມີບໍ່ຕາລາງແມັດນະ? ບໍ່ມີ ບໍ່ມີ. ໂດຍ ລະຫວ່າງ 8 ແມັດນະ ມັນຊິຕົກມາຮອດໃສ ທີ່ວ່າລາວເວົ້າວ່າລາວຢາກໄດ້ 8 ແມັດນະ. ມີອາຈານ ທີ່ວ່າ ເອົາໄມ້ມາດູເຮົາບໍ່? ເອີ ນັ້ນນະ ໄມ້ຕົວນັ້ນນະ. ວັດເອົາຄ່າວໆກໍພໍຮູ້ຢູ່ດອກ 8 ແມັດນະ. ເອົາມາ. ນີ້ແມັດໜຶ່ງນີ້ບໍ່ເກີນນີ້ດອກ ຈາກປາຍມັນມານີ້ ປະມານນີ້ແຫຼະ ນີ້ ເອົາ ຕີໄປຕົວນີ້ ກົມນີ້ແຫຼະ ນີ້ ມານີ້ອາຈານເດ້. ກໍ ໂອ້ ແມັດ 20 ພຸ້ນນີ້ນະ. ແມັດ 20 ພຸ້ນ. ເອົາ ສ່ຳນັ້ນແຫຼະ ເບິ່ງ ວັດຕະລັບແມັດນີ້. ນີ້ແມັດໜຶ່ງ. ເອີຍ ແມັດໜຶ່ງເດ້ນີ້ເດີ. ເອົາວາງໄວ້ ວາງໄວ້ກ່ອນ. ຫົວມາຈັບພີ່ເຈົ້ານະ ຫົວ. ນີ້ຫົວ. ນຳບ່າວຕູນນະ. ນີ້ແມັດໜຶ່ງນີ້. 2 ແມັດ. ສອງ ສອງ ເອົາຄ່າວ ໆ. ບໍ່ໄດ້ວ່ານັ້ນໃດ. ເອົາສາມນະ ສີ່ ຜູ້ນີ້ນະ ໄມ້ຕົວນີ້ນະ. ຍັງ ເອົາ ໂອເຄ ເອົາສີ່ໂລດ ເອົາມາ. ເອົາ 4 ແມັດ ໄປ ເຈົ້າຊິຕັ້ງບ່ອນໃດເອົາ? ມຸມນີ້ ເອົາມຸມນີ້ ຕ້ອງເລີຍໂລດແຫຼະເຮືອນເຈົ້ານີ້ ເລີຍ ເລີຍ ພີ້ມັນຊິຕົກມາພີ້ ຊິຕົກມາພີ້. ເອົາແບບໃດ? ນີ້ເອົາເຊິ່ງອັນນີ້ນີ້ ຫົວນີ້ ເຊິ່ງອັນນີ້ໂລດນີ້ ຫຼັງຄານີ້. ເອົາລົງມາ ເຫັນບໍ່ນີ້ ຊີ້ນີ້ ເອົາ ຈັບບໍ່ຖະໜັດເທື່ອນີ້ອາຈານເດີ ເບິ່ງຈັກໜ້ອຍມາ ໃຫ້ເຫັນຄັກໆກ່ອນຈັກໜ້ອຍ ຫານເດີ. ເບິ່ງ ອັນນີ້ 4 ແມັດເນາະ. ໂດຍ. ສົມມຸດວ່າເສົາໜຶ່ງຕັ້ງນີ້ ນີ້ເນາະ. ໂດຍ. ອັນນີ້ຄວາມກວ້າງເດີ. ໂດຍ. ອັນນີ້ອ້າຍເຮັດຕົວຢ່າງໃຫ້ເບິ່ງຊື່ໆ. ສົມມຸດເສົາໜຶ່ງຢູ່ນີ້ ເຈົ້າວ່າຢາກໄດ້ຫ້າແມ່ນບໍ່? ໂດຍ. ຢູ່ເບິ່ງຕີນເຈົ້າຫັ້ນແຫຼະ. ເບິ່ງນີ້. ແມ່ນ. ປາດໂທ້ ເບິ່ງເອົາບັດນີ້ຄວາມກວ້າງນະ ກວ້າງແຮງ ກວ້າງແຮງ. ງົບປະມານແບບ ໝ່ອງຕີນເຈົ້າເລີຍ ເຊັດເບິ່ງດອງໂລດ. ຢູ່ປະມານນີ້ແຫຼະ ນີ້ ນີ້ ເສົາໜຶ່ງຢູ່ຫັ້ນ ນີ້. ໂອ້ ນີ້ ເຈົ້າເບິ່ງບາດ ປາດ ນີ້ບາດນີ້ ມາພີ້ ໃຫ້ມາເບິ່ງຢູ່ພີ້. ນີ້ຮະ ອັນນີ້ ເສົາໜຶ່ງຢູ່ຫັ້ນ. ເຈົ້າເບິ່ງ ລະຫວ່າງເສົານີ້ກັບເສົານັ້ນ ຄວາມກວ້າງ ອ້າຍຢ້ານມັນເອັນ ຊຸມຊິເອັນຫັ້ນນະເນາະ ອາຈານເນາະ. ເພາະວ່າມັນແກ່ຫົກຕົ້ນໜຶ່ງຕິ. ເພາະວ່າຊ່ວງມັນກວ້າງໄດ້ຫ້າວະ ມັນຕ້ອງລະດັບ 12 ຕົ້ນພຸ້ນ. ຄະແນນເຮັດນະ ເອົາສີ່ບໍ່? ຖ້າສົມມຸດສີ່ນີ້ກໍຊິຢູ່ປະມານນີ້ ເດ້ ນີ້ຈະຊ່ຳໄມ້ໂຕນີ້ແຫຼະນີ້ ນີ້ ນີ້ ໄດ້ແລ້ວນີ້ ຊ່ຳໄມ້ໂຕນີ້ແຫຼະ ນີ້ແຫຼະ ພໍດີງາມແຫຼະ 4 ແມັດນະ. ໂດຍ ຮ້ານຄ້າຍັງຊິໃສ່ຫຍັງຫຼາຍແທ້. ແມ່ນນັ້ນແຫຼະ. ເອົາອັນນີ້ ຍາວເດ້ ຄວາມຍາວ ເຮົາເອົາເທົ່າໃດ? ຍາວລອງຫົກລອງເບິ່ງດູ ຫຼືວ່າ 4 ຄູນ 5 ລອງເບິ່ງດູ. ຫົກແຫຼະ ຂໍໄປ. ຖ້າໝໍຫົວນີ້ຕ້ອງ ລອງວັດໄປດູ ປະຕູນ ເອົາລອງວັດໄປທາງນັ້ນ. ອັນນີ້ສີ່ນີ້ ສີ່ນີ້. ເຮົາຊິເຮັດຫ້ອງນອນນຳຫ້ອງໜຶ່ງ. ເຮັດຫ້ອງນອນນຳບໍ່? ແມ່ນ. ສີ່ນະ 4 ແມັດນີ້ ສີ່ ຫ້າ ຫົກ 6 ແມັດນີ້ຕົກຢູ່ນີ້ນີ້ ນີ້ ປະມານນີ້ ປະມານນັ້ນ. ຫ້ອງເບະ ເຮັດຫ້ອງໜຶ່ງບໍ່? ບໍ່ຮູ້ ເຮັດຫ້ອງໜຶ່ງບໍ່? ໂດຍ. ອໍ ຍ່ອຍງ່າຍນີ້ ຄືນ້ອງເພິ່ນຢາກໄດ້ແບບຮ້ານຄ້າ ແລະ ບວກທີ່ນອນນຳ ບວກໝ່ອງນອນຢູ່ຫັ້ນ. ຊິກໍ່ຫ້ອງໜຶ່ງແມ່ນບໍ່? ແມ່ນ. ແລ້ວເປີດປະຕູອອກມາ ແລ້ວກໍແກະກີຕາ ເປີດຮ້ານຄ້າຂາຍເຄື່ອງ. ແບບນັ້ນ. ປະມານນັ້ນ. ໂດຍ. ຮູ້ລະ ຮູ້ລະ ນີ້ນ້ອງເພິ່ນວາງແຜນແບບນີ້ ຈັ່ງພໍແລ້ວ ຈັ່ງວ່າ ຢາກໄດ້ ຢາກໄດ້ໃຫຍ່ 5 ຄູນ 5 ຄູນ 7 ຄູນ 8 ຕິ. ແມ່ນ. 5 ຄູນ 7 ກໍໂອເຄແລ້ວມັ້ງ ເຂົາວ່າເນາະ ຄັນແມ່ນວ່າອັນຊີອີ່ຫຼີລໍນະ. ເດ້ ຕົວຢ່າງມັນເຮືອນເຈົ້າ ສ່ຳເຮືອນນີ້ແຫຼະ. ໂອ້ ພໍຕັ້ງເສົາຂຶ້ນມັນຫາກຊິຮູ້ຢູ່ດອກວ່າມັນ ອັນມັນກວ້າງຫຼືຈັ່ງໃດ ແລ້ວກໍຮູ້ເອງດອກ. ນີ້ເຮືອນນີ້ກໍ 4 ຄູນ 5. 4 ຄູນ 5. ບວກນີ້ກໍຫົກນີ້ ຫົກ ຫຼືວ່າຫົກ ບໍ່ຫົກກໍເຈັດໄປ. ແຕ່ວ່າໄມ້ເດ້ຊະ ຄວາມຍາວເທົ່າໃດ? ໄມ້ກໍມີແຕ່ຕໍ່ເອົາຢ່າງດຽວ ເພາະວ່າໄມ້ຍາວປະມານ 4 ແມັດເດ້. ອັນນີ້ເດ້. ແມ່ນ. ຍາວ 4 ແມັດ 4 ແມັດເບິດບໍ່? ແມ່ນ. ປະມານນັ້ນແຫຼະ ມີແຕ່ມານັດກັນ ນັດກັບຊ່າງເບິ່ງ. 5 ຄູນ 6 ຕິ ຫຼືວ່າຈະເອົາ 5 ຄູນ 7 ບໍ່? ຄວາມກວ້າງຫ້າ ຄວາມຍາວເຈັດ. ດິນບລັອກນີ້ໜ້າຊິພໍຢູ່ ດິນບລັອກນະ ເພາະວ່າມັນບໍ່ໄດ້ສູງເດ້. ແມ່ນ ພໍຢູ່. ຝັງລົງໄປປະມານ ເສົາຍາວເທົ່າໃດ ບ່າວຕູນ? ຍາວ ຍາວປະມານ 4 ແມັດບໍ່? 3 ແມັດ. 3 ແມັດຫ້າ. 3 ແມັດຫ້າ ຝັງປະມານ 50 ເຊັນ. ບໍ່ຮອດກໍໄດ້ອາຈານ ປະມານຈັກ 30 ນີ້ແຕ່ດຽວ. ເພາະວ່າຄັນແນມຕັ້ງຂຶ້ນແລ້ວຢ້ານມັນ ມັນສູງບໍ່? ສູງກໍງາມແຫຼະເນາະ. ແຕ່ມັນຕ່ຳໄປໂພດກໍບໍ່ງາມ ສ່ຳນັ້ນແຫຼະ. ຕໍ່ຫຼັງໄມ້ນີ້ເດ້. ລົງມາແງນ ມາແລ້ວບໍ່ ໄອ້ຊ່າງແລ້ວບໍ່ ສາວ? ຍັງ. ຍັງຢູ່. ຍັງ. ໄປສັ່ງມາບັດ ເລື່ອງເງິນຈັກກີບ? ແມ່ນ. ພໍຢູ່ບໍ່? ເລື່ອງເງິນຈັກລ້ານ? ຄຳບໍ່ພໍດຽວ. ຮະ? ບໍ່ຮູ້ ບໍ່ໄດ້ນັບ ເງິນນ້ອງຈັນຝາກມາ 3 ລ້ານ ແລ້ວກໍ ນ້ອງຈັນຝາກເງິນມາໃໝ່ບໍ່? ຝາກມື້ຊືນ. ບໍ່ ຄັນວ່າບໍ່ສັ່ງແລ້ວ ບ່າວຕູນເພິ່ນຊິສັ່ງເສົາໃຫ້. ຢ້ານເຂົາເຈົ້າບໍ່ມາສົ່ງໃຫ້ສອງໂຕ. ແມ່ນ. ເອົາ ກໍຕື່ມກັນແຫຼະ. ໂດຍ. ເຈົ້າກໍຕື່ມກັນແຫຼະກັບບ່າວຕູນນະ. ໂດຍ ໃຫ້ອ້າຍສັ່ງເລີຍ ແລ້ວນ້ອງກໍຊິເອົາ ໃຫ້ເພິ່ນ ເອົາຫຍັງ? ແມ່ນ ໃຫ້ບ່າວຕູນຖາມແຮ່ ຖາມແຮ່ ເອີຍ ຖາມແຮ່ກັບຊາຍ. ແມ່ນ. ແຮ່ຊາຍຢ່າງ ຢ່າງລະເຄິ່ງ. ເຄິ່ງ. ໂອເຄ. ຮະ? ເວົ້າເອີຍ ເວົ້າພາສາເຈົ້າ ອ້າຍບໍ່ໄດ້ຮູ້ໄດ໋. ເນາະ ເຫັນບໍ່ ບໍ່ໄດ້ຮູ້ໄດ໋. ເອົາຈັກເທື່ອ ເອົາແຮ່ອັນ ລົດໜຶ່ງບໍ່? ບໍ່. ເຄິ່ງລົດ. ແມ່ນ ເອົາ 3 ແມັດກ້ອນ. 3 ແມັດກ້ອນ. ແມ່ນ ແລ້ວກໍຊາຍເອົາ 4 ແມັດ. ຊາຍນີ້ 4 ແມັດກ້ອນ. ແມ່ນ ເພາະວ່ານ້ອງຖາມນ້າບ່າວນ້ອງ ເພິ່ນວ່າເອົາສ່ຳນັ້ນ. 4 ແມັດກ້ອນ 5 ແມັດກ້ອນ ທຳມະດາເດ້. ໂອ້ ໄດ້ອາຈານເດ້. 4 ແມັດກ້ອນ 5 ແມັດກ້ອນ. ສີ່ ຊາຍ ແຕ່ວ່າລາຄານີ້ບໍ່ຮູ້ເນາະວ່າມັນ ເພິ່ນຊິຄິດ ບໍ່ ຕ້ອງຖາມເຂົາກ່ອນແຫຼະ ໃຫ້ເພິ່ນໄລ່ ຕ້ອງຖາມເຂົາກ່ອນ ເຮົາພໍບໍ່. ຖ້າມັນແພງເກີນໄປກໍ ເຮົາກໍ ລົດລົງ ລົດລົງ. ເພາະວ່ານ້ອງກໍມີເຟສລາວ ແລ້ວນ້ອງຖາມລາວມື້ນັ້ນ. ເບິ່ງເດີ ຕົວໃດທີ່ສຳຄັນຕ້ອງການໃຊ້ກ່ອນ. ໄມ້ ຄະແນນວ່ານັ້ນກໍມີແຕ່ພວກປູນພວກຫຍັງແຫຼະ ຄະແນນວ່າຊິຕັ້ງປີນີ້ນະ ເທົ່ານັ້ນແຫຼະ. ແຕ່ວ່າມີຄິດໄວ້ໃນໃຈຢູ່ວ່າຊິໄດ້ຍົກໄດ້ຍໍຢູ່ບໍ່ປີນີ້? ກໍບໍ່ຮູ້ ເບິ່ງຕາມເງິນ ຢ້ານ ບໍ່ແມ່ນຫຍັງ ຖ້າສົມມຸດວ່າຊິຍົກຊິຍໍໃນອີກປີນີ້ນະ ບໍ່ດົນນີ້ ເດືອນ 6 ນີ້ກໍຍົກໄດ້. ແມ່ນອ້າຍຊິໄດ້ຈັດແຈງເປັນພວກປູນພວກຫຍັງມາໃຫ້ນຳກໍໄດ້ ເພາະວ່າຕົວນີ້ມັນກໍຈຳເປັນຕ້ອງໃຊ້ເນາະອາຈານ. ແມ່ນໆ ຫຼືວ່າຍັງບໍ່ມີເງິນກໍຕັ້ງເສົາກ່ອນກໍໄດ້. ຕັ້ງເສົາແມ່ນ ຕັ້ງເສົາກໍແນ່ນອນແຫຼະ ກໍຕ້ອງມີລະປູນ. ໂດຍ ມີ ຕ້ອງມີ ຕັ້ງເສົາເທຄານຊີ້ບໍ່? ແມ່ນ. ຕັ້ງເສົາເທຄານໄວ້ ມັນກໍຕ້ອງມີລະ ໜຶ່ງປູນ ສອງເຫຼັກ. ແມ່ນ. ເນາະ. ແມ່ນ. ແຕ່ເຮົາຊິເທນະ ຕົວນີ້ ໂດຍ ເຫຼັກປອກໃຊ້ຕົວໃດ ລວດມັດໃຊ້ຈັກກໍນະ. ໂດຍ. ເສົາສ່ຳນີ້ ເຮົາຈະເອົາເຫຼັກເທຄານມັນນີ້ໃສ່ ບາງເທື່ອມັນມີ 10 ຕຸ້ຍກັບ 10 ຈ່ອຍ. 10 ຈ່ອຍກໍໄດ້ດອກ 10 ຈ່ອຍກໍໄດ້ດອກ 10 ຈ່ອຍມັນກໍນ້ອຍ ຈ່ອຍ ຂະໜາດເຫຼັກ. ເອົາອັນນີ້ ຂະໜາດມັນກໍມີຕາມໄຊຕາມເກດມັນຫັ້ນນະ ແລ້ວມັນກໍລາຄາມັນກໍຊິລົດລົງອີກ. ແຕ່ວ່າໃຫຍ່ຕຸ້ຍ ລາຄາກໍຊິແພງ. ກໍຊິວ່ານະ ເຮັດໄດ້ ມີແຕ່ວ່າເຈົ້າມີເຟສເພິ່ນບໍ່? ໂດຍ. ຖາມເບິ່ງເດີຊັ້ນເດີ. ໂດຍ. ຊາຍ 4 ແມັດກ້ອນ ຫີນແຮ່ 3 ແມັດກ້ອນນີ້ເທົ່າໃດ ແຕ່ລະຢ່າງ. ໂດຍ. ຖ້າວ່າຊັ້ນກໍເຮົາຮູ້ລາຄາແລ້ວ ເຮົາກໍມາບວກເບິ່ງເງິນເຮົາ. ໂດຍ. ຖາມເພິ່ນ. ເນາະ. ໂດຍ. ອາຈານ ຕອນແລງຊິຖາມເພິ່ນ. ແລ້ວກໍບວກເບິ່ງວ່າ ໂອ້ ໂທລະສັບເຈົ້າຮ້ອນ. ຮຽບຮ້ອຍແລ້ວຈ້ະ ອອກແລ້ວ ເດ້ງແລ້ວ ຮຽບຮ້ອຍ. ມັນຊິປະມານນີ້ຂອງຂ້ອຍ ອາກາດມັນຮ້ອນ. ແມ່ນ ອາກາດຮ້ອນເກີນເດ້. ບໍ່ໄຫວພີ່ນ້ອງເອີຍ. ໂອ້ຍ ບໍ່ໄຫວ ບໍ່ໄຫວ. ພັກກ່ອນເດີ ເອົາ ລົມກັບນ້ອງເພິ່ນຖ້າເດີ. ຂ້ອຍກໍຊິໄປແລ້ວ ຂ້ອຍກໍໄດ້ ຂອງຂ້ອຍຊິບໍ່ລອດຄືກັນແລ້ວ. ຮ້ອນແຮງອີ່ຫຼີ. ເອົາ ມື້ນີ້ກໍມາຮອດຈອດເຖິງ ຢ້ຽມຢາມຖາມຂ່າວເນາະ ນ້ອງຫົວເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ ເລື່ອງຮ້ານຄົງຮ້ານຄ້າກໍເນາະ ວາງແຜນກັນໄວ້ວ່າຢາກໄດ້ 5 ຄູນ 8 ວ່າຊັ້ນ ແລກໆເນາະ. ປາດໂທ້ ກວ້າງຢູ່ເດ້ພີ່ນ້ອງເອີຍເນາະ. ເອົາ ລອງໃຫ້ FC ຄອມເມັນມາເບິ່ງເນາະວ່າ ລະຫວ່າງ 5 ຄູນ 7 ຫຼືວ່າຄູນ 6 ໂຕໃດດີພີ່ນ້ອງເນາະ ເພາະວ່າ 8 ນີ້ມັນກະກວ້າງເກີນໄປເນາະ. ເພາະວ່ານ້ອງເພິ່ນວ່າຢາກມີຫ້ອງໜຶ່ງພີ່ນ້ອງເອີຍເນາະ ເວລາເຮົາອັນເຂົ້າເນາະ ເຝົ້າເຄື່ອງເຝົ້າຂອງວ່າຊັ້ນຊະ ເປີດໂຮງເປີດຮ້ານ ເພິ່ນກໍຢາກນອນຢູ່ນີ້ພີ່ນ້ອງເນາະ ເປີດຈາກຍາມເຊົ້າມາແລ້ວເປີດເລີຍເພິ່ນວ່າເນາະ ບາງທີມີຂອງສຳຄັນຢູ່ນີ້ ແມ່ນບໍ່ຫົວ? ໂອເຄ ໂອເຄ ພີ່ນ້ອງເອີຍເນາະ ດຽວເຮົາຈັ່ງວ່າກັນອີກເທື່ອໜຶ່ງເນາະ ວ່ານ້ອງເພິ່ນຊິໄດ້ສັ່ງບໍ່ ເພາະວ່າເງິນກໍບໍ່ຮູ້ວ່າເຫຼືອເທົ່າໃດພີ່ນ້ອງເອີຍເນາະ. ດຽວຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ພີ່ນ້ອງເອີຍເນາະ ຖ້າເບິ່ງຖ້າຊົມນຳກັນເນາະ. ພວກບລັອກພວກຫຍັງກໍໜ້າຊິພໍແລ້ວແຫຼະພີ່ນ້ອງເອີຍເນາະ ເພາະວ່າມັນ 1,000 ພຸ້ນເນາະ ຫຼາຍ ພວກໄມ້ພວກຕອກພໍແລ້ວເນາະ. ຍັງເຫຼືອແຕ່ພວກປູນພວກຊາຍ ພວກອີຫຍັງ ແຮ່ເນາະ ແລ້ວກໍເຫຼັກ ແລ້ວກໍຄ່າຊ່າງພີ່ນ້ອງເອີຍເນາະ. ຄ່າຊ່າງນີ້ກໍຄືຍັງບໍ່ໄດ້ພີ່ນ້ອງເອີຍເນາະ. ໂອ້ ທາງແມ່ນົມ ແມ່ນົມເຮັດຫຍັງຫັ້ນນະ? ໂດຍ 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 ໂອເຄ ໂອເຄ ໄປຊະ ລ່ຳລາແລ້ວພໍ່ແມ່ພີ່ນ້ອງເອີຍເນາະ. ຢ້ານໂທລະສັບເດ້ງອອກພີ່ນ້ອງ ຄືຂອງບ່າວຕູນກີ້ນີ້ ບໍ່ໄຫວ ຂະໜາດວ່າເລີ່ມຄ່ຳແລ້ວກໍຍັງ ມັນຮ້ອນແຮງ ອຸນຫະພູມມັນເລີຍເດ້ງພີ່ນ້ອງເອີຍເນາະ. ໂດຍ ໄປຫົວ ສະບາຍດີເດີ. ສະບາຍດີ. ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ. ໂດຍ ໂດຍແມ່.